ສະບາຍດີທຸກຄົນ, ຄລິບນີ້ນີ້ແລ່ນພາມາທ່ຽວເນາະ, ຊິໄປທ່ຽວຢູ່ນະຄອນຫຼວງຂອງປະເທດເອສໂຕເນຍ ກໍຄືທາລິນເນາະ, ທີ່ວ່າມີເມືອງເກົ່າຢູ່ຫັ້ນນະ. ຊິພາໄປເນາະ. ຄືຄອບຄົວແລ່ນເຂົ້າມາໃນເຮືອກຳປັ່ນ ເຮືອສຳລານນີ້ ຖືວ່າເປັນຄອບຄົວທຳອິດເລີຍເນາະ, ຕໍ່ແຮງເລີຍເລືອກບ່ອນນັ່ງ ກໍເລີຍມານັ່ງຢູ່ໃກ້ຊົມວິວຫຼາຍທີ່ສຸດ. ຢູ່ພາຍໃນເຮືອສຳລານນີ້ກໍມີຫຼາກຫຼາຍກິດຈະກຳໃຫ້ເຮັດເນາະ, ບໍ່ວ່າຈະຂຶ້ນໄປບົນດາດຟ້າທາງເທິງຂອງເຮືອ ຫຼືວ່າໄປບາ ແລ້ວກໍໄປຫຼິ້ນເກມຕ່າງໆ, ໄປຮ້ານອາຫານ ຫຼືວ່າໄປເລາະຊົມອ້ອມເຮືອສຳລານນີ້ກໍໄດ້ເນາະ. ມີຫຼາກຫຼາຍກິດຈະກຳທີ່ວ່າໜ້າສົນໃຈ ເຮົາໄປເລາະໄປຊົມໄດ້ເລີຍ. ດຽວນີ້ນີ້ເຮົາຫັ້ນກໍມາຮອດເມືອງເກົ່າທາລິນແລ້ວເນາະ, ຖືວ່າເປັນຈຸດທີ່ວ່າເກົ່າແກ່ທີ່ສຸດຢູ່ໃນນະຄອນຫຼວງທາລິນ ປະເທດເອສໂຕເນຍເນາະ, ທີ່ວ່າຍັງຄົງຮັກສາໂຄງສ້າງຕົ້ນກຳເນີດຕັ້ງແຕ່ສະຕະວັດທີ 13 ຫັ້ນນະ ຕະໄວ້ຢ່າງສົມບູນເລີຍເນາະ, ໂດຍສະເພາະແມ່ນຜະໜັງເມືອງຕ່າງໆຊີ້ນະ. ແລ້ວກະໃນປີ 1997 ນີ້ນະ ພື້ນທີ່ແຫ່ງນີ້ນີ້ໄດ້ຮັບການຂຶ້ນເປັນເມືອງມໍລະດົກໂລກຈາກອົງການຢູເນສໂກ. ທາລິນນີ້ຖືວ່າມີຄວາມແຕກຕ່າງຈາກຕົວເມືອງຫຼວງອື່ນໆຢູ່ໃນໂຊນເອີຣົບນີ້ນະ ທີ່ວ່າສາມາດອະນຸລັກໂຄງສ້າງຕົ້ນກຳເນີດໃນຍຸກກາງ ທີ່ວ່າໄວ້ທັງໝົດເລີຍເນາະ. ຜັງເມືອງຫັ້ນນະ ກໍຍັງຢູ່ໃນສະພາບທີ່ສົມບູນ ແລ້ວກໍມີທີ່ຕັ້ງຫັ້ນຕິດກັບຊາຍຝັ່ງທະເລບອລຕິກອີກເນາະ, ທີ່ວ່າຢູ່ໃນເຂດນີ້ນີ້ກໍຈະມີແບບຖະໜົນແຄບໆ ຄົດຄ້ຽວ ແລ້ວກໍຍັງມີຫຼາກຫຼາຍສາຍທີ່ວ່າຍັງຄົງຮັກສາໄວ້ຄືເກົ່າເລີຍຫັ້ນນະ. ມື້ນີ້ມາທ່ຽວມ່ວນແທ້ມ່ວນວ່າ ອາກາດກໍຮ້ອນ ຖືວ່າຮ້ອນໄດ໋ ມັນຢູ່ປະມານ 22 ອົງສາຫັ້ນນະ. ໂບດອາເລັກຊານເດີນີ້ຖືວ່າເປັນຈຸດເດັ່ນ ທີ່ວ່າເປັນຈຸດເຊັກອິນທີ່ວ່າເຮົາຕ້ອງມາຢ້ຽມມາຊົມມາໃຫ້ເຫັນກ່ອນເນາະ, ເພາະວ່າເປັນສັນຍະລັກຂອງໃນທີ່ວ່າເຂົາເຈົ້າສ້າງຂຶ້ນໃນຍຸກກາງ ແລ້ວກໍມີກຳແພງເມືອງໂຕທີ່ເຮົາເຫັນນີ້ນີ້ແດ່ເນາະ ທີ່ວ່າຍັງຄົງຮັກສາໄວ້, ແລ້ວກໍມີສາລາກາງເມືອງ, ຮ້ານຂາຍຢາ, ໂບດ ທີ່ວ່າມີສະຖາປັດຕະຍະກຳທີ່ຍັງຄົງຮັກສາໄວ້ຄືເກົ່າ. ຈຸດນີ້ນີ້ແມ່ນຈຸດຊົມວິວທີ່ວ່າເປັນຍອດຮິດ ທີ່ວ່າແຕ່ລະຄົນມານີ້ຕ້ອງມາຖ່າຍຮູບຢູ່ຈຸດນີ້ນີ້ເລີຍນີ້ນະ. ແລ້ວມັນແບບມັນເປັນການປະສົມປະສານລະຫວ່າງເຮົາສາມາດເຫັນເນາະ ຕົ້ນໄມ້ສີຂຽວ, ອາຄານ, ໂບດຕ່າງໆ ແລ້ວກໍເຫັນນ້ຳທະເລອີກຫັ້ນນະ, ເປັນການປະສົມປະສານທີ່ວ່າລົງຕົວສຸດໆເລີຍເນາະ. ແລ້ວກ່ອນຈະມາຮອດນີ້ ເຮົາກໍຕ້ອງຍ່າງຕາມເສັ້ນທາງຄົດຄ້ຽວຕ່າງໆ ທາງແຄບໆຂຶ້ນມາເນາະ. ເວລາຂຶ້ນມາແລ້ວ ເຮົາຕ້ອງຢ່າລືມມາຖ່າຍຮູບຊົມ, ນັ່ງພັກຜ່ອນຢ່ອນໃຈຢູ່ນີ້ໜ້ອຍໜຶ່ງ ກ່ອນຈະເດີນທາງລົງໄປເລາະບ່ອນໃໝ່ຕໍ່ເນາະ. ນະຄອນຫຼວງທາລິນນີ້ຖືວ່າມີສະເໜ່ຫຼາຍ ແລ້ວກໍເປັນທີ່ວ່າຈຸດສົນໃຈຂອງນັກທ່ອງທ່ຽວທີ່ວ່າມາທ່ອງທ່ຽວທາງເອີຣົບນີ້ ແລ້ວຄ່າຄອງຊີບແມ່ນຫຍັງກໍບໍ່ແພງເນາະ ການມາທ່ຽວນີ້ນະ. ແລ້ວທີ່ສຳຄັນນີ້ນະ ລົດຂົນສົ່ງສາທາລະນະຕ່າງໆ ທັງລົດເມ ລົດລາງນີ້ກໍຍັງຟຣີອີກເນາະ ສຳລັບຜູ້ທີ່ອາໄສຢູ່ທີ່ນີ້ນີ້ນະ ແປວ່າບໍ່ຈຳເປັນຕ້ອງຊື້ຄ່າໂດຍສານຕ່າງໆໄດ້ເລີຍ. ແລ້ວໂຮງຮຽນກໍມີຫຼາຍເນາະ ໃຜວ່າງລາວມາທ່ຽວມາຊົມໄດ້ເລີ. ຂອບໃຈທຸກການຕິດຕາມຮັບຊົມ ແລະ ກົດໄລໃຫ້ ແລ້ວພົບກັນໃໝ່ໃນຄລິບຕໍ່ໄປ. ບາຍບາຍ.